ອນນີ້ເຈົ້າສາວກໍຊິປ່ຽນຊຸດ ຊົນນະບົດບ້ານເຮົາກໍຕ້ອງເປັນແບບນີ້ແຫຼະ. ຄັນເອົາຜົວນຸ່ງຊົງບໍ່ໄດ້ບໍ່ ຜູ້ຍິງບໍ່? ອໍ ເຂົາບໍ່ໃຫ້ນຸ່ງ. ຄັນນຸ່ງຊົງນີ້ສະແດງວ່າເຂົາເວົ້າວ່າມັກຜູ້ບ່າວໃໝ່ອີກ. ກະແອກະຍະຕ້ອງເສິບອະເຍາະສະນິນແດ່ໄດ໋. ຄືເຕາະຈະ ກະກິນວ່າ ອາກີກຸມັນຄືໄອ້ ອາກິນວ່າໄດ້ ນັງອະ ປະທະເລດົງເວີຍ. ຕອນນີ້ກໍແຕ່ງຕົວຮຽບຮ້ອຍເດ້ເຈົ້າສາວ ແຕ່ງຕົວກໍງາມເດ້ທຸກຄົນ. ຂໍຖາມ ຄ່າດອງນ້ອງເທົ່າໃດເຂົາໃຫ້ນະ? ບໍ່ຮູ້ບໍ່? ຍັງບໍ່ຮູ້ເລີຍເນາະ. ໂອ້ ເວົ້າກ່ອນຈັ່ງໄປ ໄດ້ ໄປກ່ອນ. ອັນນີ້ກໍຄືສາວເວີນີ້ໄປສູ່ຜູ້ບ່າວກ່ອນ. ໂອ້ ໄປກາງເວັນຫຼືວ່າກາງຄືນ? ກາງຄືນ. ອີ່ຫຼີບໍ່ແມ່ເຖົ້າ? ອີ່ຫຼີ. ໂອ້ ພີ່ນ້ອງເອີຍ ສະແດງວ່ານີ້ນ້ອງນີ້ມັກອີ່ຫຼີເນາະ. ໂອ້ ຮັກແລ້ວເລືອກບໍ່ໄດ້. ຮັກແລ້ວຮັກເລີຍ. ກໍຄືສະແດງວ່າມື້ນີ້ເຂົາເຈົ້າຕ້ອງເວົ້າຕາມຫຼັງອີກເນາະ ຄ່າສິນສອດຄ່າດອງນະແມ່ເຖົ້າເນາະ. ເຈົ້າໄປກາງຄືນເລີຍບໍ່? ມັກຮັກກັນນີ້ ກາງຄືນກໍຕ້ອງໄປສູ່ຜູ້ບ່າວ ໄປລັກໄອ້ພໍ່ເລີຍບໍ່? ໄປລັກພໍ່ແມ່. ໂອ້ ພໍ່ແມ່ບໍ່ຮູ້ເລີຍ. ບໍ່ຮູ້ເລີຍ. ເບິ່ງສາວນາງມື້ນີ້ສຽງເງົາໆເດ້. ເປັນຈັ່ງໃດເນາະສາວນາງ ເຈົ້າເງົາ ເຈົ້າຊິເອົາຜົວຄືກັນບໍ່ເນາະ? ແມ່ນ. ແມ່ ຕອນນີ້ຍັງໂສດຍັງຊິງ? ຍັງ. ຄັນຖ້າມີຄົນຊິມັກຮັກນ້ອງນີ້ ນ້ອງເອົາອາຍຸປະມານເທົ່າໃດນ້ອງ? 30. 30 ຂຶ້ນໄປບໍ່? ແມ່ນ. ເປັນຈະວ່າຈັ່ງໃດນ້ອງ? ສາວນ້ອຍໂສດເດີ. ກາບສະບາຍດີຄັບ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມມື້ນີ້ ບັນຍາກາດຍາມຕອນເຊົ້າໆເດີທຸກຄົນເດີ. ມື້ນີ້ບອມຕາກໍມີຂ່າວດີໆ ພີ່ນ້ອງ ຊິມາແຈ້ງໃຫ້ FC ໄດ້ຮັບຊົມໄປທຳບຸນນຳກັນພີ່ນ້ອງ. ມື້ນີ້ກໍເປັນມື້ສຸດທ້າຍທີ່ບອມຕາໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ຄຸນພະອາຈານສຳລວຍຈາກປະເທດໄທ ຈັງຫວັດກາລະສິນ. ມື້ນີ້ບອມຕາກໍມາແຈກມາແບ່ງປັນຄວາມໃຫ້ຍິ້ມໃນເຂດຊົນນະບົດໝູ່ບ້ານນີ້ເດີທຸກຄົນ. ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ມື້ນີ້ເຮົາໄປກັບທີມງານເຮົາສາມຄົນຄືເກົ່າ ກັບນ້ອງສຸກສາວລາວເຝົ້າມັງກອງ ແລະກະບ່າວທອງເພັດເຝົ້າມັງກອງ. ມື້ນີ້ກະຊິເອີ້ນຊາວໝູ່ບ້ານໃຫ້ເຂົາເຈົ້າມາເອົາເຄື່ອງຂອງທຸກຄົນ ເພາະວ່າບອມຕາແຈກມາກໍຄື 2 ວັນທີ່ແລ້ວກໍຄືບໍ່ເບິດທຸກຄົນ. ອັນນີ້ຄືຊາວບ້ານມາຫຼາຍໆຄົນ ຈັ່ງໃດກໍໄປຕິດຕາມຊົມກັນເລີຍພີ່ນ້ອງ. ໄປ ນີ້ສະບາຍດີສາວສວຍ. ໂດຍ ສະບາຍດີ. ມື້ນີ້ໄປຄືເກົ່າເນາະ? ແມ່ນ. ໄປທຳບຸນຄືເກົ່າເດີທຸກຄົນ. ເຮົາຊິມາທຳບຸນນຳກັນ. ໂດຍ ອັນນີ້ຄືຊາວບ້ານເຂົາເຈົ້າກໍມາຫຼາຍໆຄົນເດີທຸກຄົນ. ເຮົາກໍເອີ້ນຊາວບ້ານມາເອົາເຄື່ອງຂອງເດີທຸກຄົນ. ປ້າ ບາງຄົນກໍອີງລູກໄປນຳເນາະ. ໂດຍ ໂອ້ ອັນນີ້ຄືຊາວໝູ່ບ້ານມາຫຼາຍເດີທຸກຄົນ. ເຮົາກໍເອີ້ນໃຫ້ຊາວໝູ່ບ້ານມາເອົາເຄື່ອງຂອງເລັກໆນ້ອຍໆເດີພີ່ນ້ອງ. ເຄື່ອງບໍ່ງາມກໍບໍ່ຮູ້ຄືກັນເດີທຸກຄົນ. ຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ. ມີຊາວໝູ່ບ້ານກໍຫຼາຍໆຄົນເດີທຸກຄົນເລີຍ. ອັນນີ້ຄືບັນຍາກາດໃນຊົນນະບົດ ໝູ່ບ້ານນີ້ກໍຄືເປັນໝູ່ບ້ານນອກທີ່ສຸດກັບຕົວເມືອງເດີທຸກຄົນ. ເຮົາກໍເອີ້ນຊາວໝູ່ບ້ານມາເອົາເຄື່ອງຂອງກ່ອນເດີທຸກຄົນເດີ. ບັນຍາກາດຍາມຕອນເຊົ້າ ໝູ່ບ້ານຢູ່ກັບຕີນພູເຂົາເດີທຸກຄົນ. ໝູ່ບ້ານນີ້ດຳລົງຊີວິດແບບເດີມໆເລີຍທຸກຄົນເລີຍ. ຕອນນີ້ກະບອມຕາກະຊິມາແຈກແປງສີຟັນ ແລ້ວກະສະບູເບິດເຄື່ອງພະອາຈານຈາກປະເທດໄທ ຈັງຫວັດກາລະສິນຝາກມາ. ຈັ່ງໃດກະເຮົາຊິໃຫ້ທີມງານມາແຈກຊາວບ້ານເລີຍທຸກຄົນ. ໂດຍ ມື້ນີ້ກະຊາວບ້ານກະມາຫຼາຍໆເລີຍທຸກຄົນເອີຍ ເພາະວ່າບອມຕາແຈກມາກະຫຼາຍໆໝູ່ບ້ານທຸກຄົນ. ເຄື່ອງບໍ່ພໍເນາະ. ເຄື່ອງບໍ່ພໍທຸກຄົນ. ເປັນຈັ່ງໃດ ເບິດແລ້ວບໍ່? ເບິດເນາະ. ໂອ້ ເຄື່ອງບໍ່ພໍທຸກຄົນເອີຍ ເພາະວ່າເຮົາກໍແຈກຫຼາຍເທື່ອພີ່ນ້ອງເອີຍ ໃນໝູ່ບ້ານນີ້ທຸກຄົນ. ເຫັນບໍ່ ຊາວບ້ານກໍມາຫຼາຍໆຄົນ. ບັນຍາກາດຍາມຕອນເຊົ້າໆ ພີ່ນ້ອງ. ເປັນຈັ່ງໃດມື້ນີ້ ດີໃຈບໍ່? ດີໃຈຫຼາຍ ດີໃຈເນາະ. ບັນຍາກາດໃນຍາມເຊົ້ານີ້ ຊາວບ້ານກັບເຂົາເຈົ້າກະ ຫຼັງຈາກເຮົາກະມາຈ່າຍເສື້ອຜ້າ ເຂົາເຈົ້າກັບບ້ານທຸກຄົນ ເຮືອນໃຜເຮືອນມັນພີ່ນ້ອງ. ເຂດຊົນນະບົດໝູ່ບ້ານນີ້ ເວລາເຮົາເອີ້ນເຂົາເຈົ້າກະບໍ່ໄດ້ຕິພີ່ນ້ອງ ເຫັນບໍ່? ນີ້ ນ້ອງຂອງເພິ່ນກະຊິນຸ່ງເລີຍເນາະ ອຸ່ນບໍ່? ນີ້ທຸກຄົນ ບັນຍາກາດຍາມຕອນເຊົ້າເນາະພີ່ນ້ອງ ໃນໝູ່ບ້ານນີ້ທຸກຄົນເດ້. ມື້ນີ້ບອມຕາກະຊິເລາະ ຖ່າຍໃຫ້ FC ໄດ້ຮັບຊົມງານແຕ່ງເລີຍເດີທຸກຄົນ ງານແຕ່ງເລີຍໃນມື້ບານນີ້ພີ່ນ້ອງ. ເພາະວ່າຕອນເຊົ້ານີ້ບອມຕາກໍຊິມາແຈກເສື້ອຜ້າ ແລ້ວກໍອີກຕອນທ່ຽງໆ ກໍຄືບອມຕາກໍຊິຖ່າຍໃຫ້ FC ໄດ້ຮັບຊົມປະເພນີງານແຕ່ງໃນເຂດຊົນນະບົດຊົນເຜົ່າບຣູບ້ານເຮົາ. ມື້ນີ້ກໍຂໍຂອບຄຸນຫຼາຍໆ ຄຸນພະອາຈານສຳລວຍຈາກຈັງຫວັດກາລະສິນ ປະເທດໄທພີ່ນ້ອງ ທີ່ໃຫ້ທີມງານເຮົາໄປທຳບຸນນຳກັນ. ມື້ນີ້ເຮົາກໍມີຄວາມສຸກຫຼາຍພີ່ນ້ອງ ມີຄວາມພໍອົກພໍໃຈພີ່ນ້ອງ ແລ້ວກໍໄດ້ທຳບຸນກັບຄຸນພະອາຈານສຳລວຍຈາກປະເທດໄທ ຈັງຫວັດກາລະສິນເດີທຸກຄົນ. ຕອນນີ້ເຮົາກໍຊິຍັງລໍຖ້າອີກສາວບ້ານ ບ້ານປະຈາຕຽນພີ່ນ້ອງ ເຂົາເຈົ້າກໍຊິເຮັດງານແຕ່ງມື້ນີ້ທຸກຄົນ. ດຽວເຮົາກໍຊິຖ່າຍໃຫ້ FC ໄດ້ຮັບຊົມເລີຍ ເພາະວ່າເຮົາກໍມາແບ່ງປັນຄວາມຮອຍຍິ້ມ ບັນຍາກາດຍາມຕອນເຊົ້າໃນໝູ່ບ້ານນີ້ກໍປະມານສ່ຳນີ້ທຸກຄົນ. ຫຼັງຈາກເຮົາໄປສະພານບຸນມື້ນີ້ ບອມຕາກໍຊິພາທຸກຄົນໄດ້ຮັບຊົມປະເພນີເຂດນີ້ ກໍຄືເປັນມື້ງາມຍາມດີ ມື້ສີວັນສອດ ມື້ປະກອບວັນວິວາເດີທຸກຄົນ. ເປັນມື້ງານແຕ່ງພີ່ນ້ອງ. ອັນນີ້ຄືຊາວບ້ານກໍເປັນຮ້ານເຊເວັ່ນເລັກໆນ້ອຍໆ ໃນເຂດຊົນນະບົດບ້ານເຮົາ ເວລາເຮັດງານດອງນີ້ທຸກຄົນ. ອັນນີ້ເປັນເຮືອນຫຼັງນີ້ທຸກຄົນ ເຂົາເຈົ້າກໍຊິລໍຖ້າໝູ່ບ້ານເຈົ້າບ່າວມາ. ຄືນີ້ກໍຄືເປັນເຮືອນເຈົ້າສາວແຕ່ກີ້ແຕ່ກ່ອນທຸກຄົນ ແຕ່ມື້ນີ້ກໍຄືທາງຝ່າຍເຈົ້າບ່າວເຈົ້າສາວມາເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ມື້ນີ້ເຂົາເຈົ້າກໍຊິມາກຽມເດີທຸກຄົນ ເຫັນບໍ່ ຊິມາກຽມລໍຖ້າໝູ່ບ້ານເຈົ້າບ່າວມາພີ່ນ້ອງ. ສຳລັບມື້ນີ້ກໍຄືເຂົາເຈົ້າກໍຊິເອົາງົວມາຕ້ອນຮັບເຈົ້າບ່າວມາມື້ນີ້ທຸກຄົນ. ນີ້ຈະເປັນງົວຂອງເຈົ້າບ່າວໄປສົ່ງໝູ່ບ້ານນີ້ເດ້. ຫຼັງຈາກນັ້ນເຮົາ ປະເພນີບ້ານເຮົາ ເວລາເຮັດງານດອງ ຫຼືວ່າງານແຕ່ງ ເວດບ່ອນເຮົາຈຳຮີດ ຕ້ອງມີຫຼັກຕົວນີ້ທຸກຄົນ ເຫັນບໍ່? ອັນນີ້ຄືຫຼັກສຳລັບເຂົາເຈົ້າກໍຊິມາມັດງົວ ເອກະລັກຂອງຊົນເຜົ່າມັງກອງ. ອັນຈຸດນີ້ກໍຈະເປັນຫຼັກ ເຂົາເຈົ້າກໍຊິມາມັດແບ້ເດີທຸກຄົນ ປະເພນີຊົນເຜົ່າບຣູບ້ານເຮົາ ເຫັນບໍ່? ສຳລັບແບ້ກໍຄືເປັນຫຼັກນ້ອຍ ຄັນຖ້າສັດໃຫຍ່ກໍຕ້ອງເປັນຫຼັກໃຫຍ່. ມີງົວຕົວໜຶ່ງແລ້ວພີ່ນ້ອງ ເຂົາເຈົ້າກໍຊິໄປຈັດງານແຕ່ງ ຫຼືວ່າງານດອງມື້ນີ້ ຊົນນະບົດຊົນເຜົ່າບຣູບ້ານເຮົາເດີທຸກຄົນ. ແຕ່ບອມຕາກໍຊິລໍຖ້າໃຫ້ໝູ່ບ້ານມາ ໝູ່ບ້ານເຈົ້າບ່າວມາ ບອມຕາກໍຊິຖ່າຍໃຫ້ FC ໄດ້ຮັບຊົມປະເພນີທາງນີ້ແບບໃດແດ່ເດີທຸກຄົນ. ອັນນີ້ຄືເຂົາເຈົ້າກໍຊິເຮັດຕູບນ້ອຍໆ ເພາະວ່າໝູ່ບ້ານເຈົ້າບ່າວມາຕ້ອງຂຶ້ນຈຸດນີ້ເດ້ພີ່ນ້ອງ. ຢູ່ຈຸດນີ້ເດ້ ເພາະວ່າຂຶ້ນເຂົ້າຫ້ອງເຮືອນອີ່ພໍ່ອີ່ແມ່ບໍ່ໄດ້ເດ້ທຸກຄົນ ຕ້ອງຢູ່ຈຸດຕູບນີ້ກ່ອນພີ່ນ້ອງ. ເຂົາເຈົ້າຕ້ອງຮັກສາຂະຫຍະກ່ອນທຸກຄົນ. ເຂດຊົນນະບົດນີ້ ເວລາງານດອງງານແຕ່ງ ເຫັນບໍ່ ເດັກໆເຂົາເຈົ້າແດດກະຢ່າເດ້ ສູ້ຊີວິດເດ້ທຸກຄົນ. ເບິ່ງເຂົາເຈົ້າຂາຍເຄື່ອງຂອງພີ່ນ້ອງ ເບິດຄຳຊິເວົ້າພີ່ນ້ອງ ສຸດຍອດເລີຍທຸກຄົນ. ເຫັນແລ້ວເດັກໆກໍຄືຄິດຮອດຕອນບອມຕາເປັນເດັກນ້ອຍ ຄືແບບນີ້ເດ້ທຸກຄົນ ເຫັນບໍ່? ເງິນຄຳສ່ຳແກ້ວບໍ່ມີ ກໍເບິ່ງມັນກໍມ່ວນເດ້ທຸກຄົນ ເຫັນບໍ່ທຸກຄົນ? ຕອນນີ້ກໍຄືສາວໝູ່ບ້ານເຈົ້າບ່າວ ເຂົາເຈົ້າກໍມາເດີທຸກຄົນ ມາແລ້ວເດີທຸກຄົນ. ງານແຕ່ງງານຊົນນະບົດຊົນເຜົ່າບຣູບ້ານເຮົາ. ອັນນີ້ຄືໝູ່ບ້ານປະຈາຕຽນພີ່ນ້ອງ ເຂົາເຈົ້າເຂົ້າສູ່ໝູ່ບ້ານຄູນສີ່ ກໍຄືໝູ່ບ້ານຄູນສີ່ກໍເປັນໝູ່ບ້ານເຈົ້າສາວພີ່ນ້ອງ. ອັນນີ້ມັນເປັນຕາມປະເພນີບ້ານເຮົາພີ່ນ້ອງ ງານແຕ່ງງານເຂດຊົນນະບົດຊົນເຜົ່າບຣູມັງກອງບ້ານເຮົາ. ໃສເຈົ້າສາວ? ຜູ້ຂັບລົດບໍ່? ຜູ້ຂີ່ຊ້ອນພຸ້ນ. ໄປ ໄປນຳກັນເລີຍ. ເອົາ ທຸກຄົນ ມື້ນີ້ກໍໄດ້ຮັບຊົມປະເພນີງານແຕ່ງງານເຂດຊົນນະບົດໝູ່ບ້ານນີ້ເດີທຸກຄົນເດີ. ອັນນີ້ເປັນໝູ່ບ້ານປະຈາຕຽນພີ່ນ້ອງ ເຫັນບໍ່? ເຂົາເຈົ້າມາສອງຄັນລົດໃຫຍ່ເລີຍທຸກຄົນ. ໂອ້ ເຈົ້າສາວມາເລີຍເນາະ ເຈົ້າສາວເນາະ. ອັນນີ້ກໍຄືເຂົາເຈົ້າກະຊິເວົ້າຄ່າສິນສອດ ເວົ້າຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງເດີທຸກຄົນ ເພາະວ່າເຂົາເຈົ້າກະເວົ້າເຂົ້າເຮືອນອີ່ພໍ່ອີ່ແມ່ບໍ່ໄດ້ ຕ້ອງນັ່ງຈຸດນີ້ກ່ອນ. ກໍຄືຫຼັງຈາກນັ້ນເຂົາເຈົ້າກໍມາຈຳພິທີ ຫຼືວ່າມາຈຳຄ່າສິນສອດ ຫຼືວ່າບອກຕາມປະເພນີບ້ານເຮົາຈຶ່ງເຂົ້າໄດ້ພີ່ນ້ອງ ເຮືອນອີ່ພໍ່ອີ່ແມ່ເດີທຸກຄົນ. ອັນນີ້ຄືໝູ່ບ້ານປະຈາຕຽນພີ່ນ້ອງ ທາງຊາວໝູ່ບ້ານ ກໍຄືມື້ນີ້ທາງຊາວໝູ່ບ້ານເຂົາເຈົ້າກໍຕ້ອງໄປນອນນະທຸກຄົນ ເຫັນບໍ່? ປະເພນີບ້ານເຮົາຕ້ອງເປັນນີ້ກ່ອນພີ່ນ້ອງ. ຫຼັງຈາກນັ້ນກໍຄືເຂົ້າເຮືອນອີ່ພໍ່ອີ່ແມ່ເຈົ້າສາວເລີຍທຸກຄົນ. ສະບາຍດີເດີເຈົ້າສາວ. ເຈົ້າບ່າວບໍ່ມາບໍ່? ຮະ? ເຈົ້າບ່າວບໍ່ມາບໍ່ເຈົ້າສາວ? ເອົາ ອັນນີ້ຄືເຈົ້າສາວທຸກຄົນ ເຈົ້າສາວເນາະ. ເຈົ້າສາວກະອາຍກ່ອນ. ອັນນີ້ກະໝູ່ບ້ານເຈົ້າບໍ່ ສາວສຸກນີ້ບໍ່? ແມ່ນ. ອໍ ສະແດງວ່າໝູ່ບ້ານຂອງນ້ອງນີ້ຫຼາຍໆຄົນເຂົາເຈົ້າມາຫາເນາະ. ແມ່ນ. ເຫັນເຂົາເຈົ້າມາ. ອັນນີ້ເຈົ້າສາວ ເຈົ້າບ່າວບໍ່? ບໍ່ແມ່ນ ບໍ່ແມ່ນ. ໂອ້ ບ່າວເລາະ ແມ່ນບໍ່ ບ່າວພາງ? ໂອ້ ສະບາຍດີເດີ. ສະບາຍດີ. ເອົາ ພີ່ນ້ອງ ມື້ນີ້ໄດ້ເຫັນແທ້ເດີທຸກຄົນ. ປົກກະຕິກະຕິດຕາມນ້ອງ ຊ່ອງເພິ່ນພີ່ນ້ອງ ສາຍຫາກິນເນາະ. ເປັນໃດ ບ່າວເດືອນບໍ່ມາບໍ່ມື້ນີ້ບໍ່? ອ້າຍເດືອນກໍມາມື້ນີ້. ອໍ ໂດຍ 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 ໂດຍ. ເອົາ ພີ່ນ້ອງ ຝາກກົດຕິດຕາມເດີທຸກຄົນເອີຍ ຊ່ອງນ້ອງເພິ່ນ. ບ່າວພາງນີ້ໄດ້ຊົນນະບົດບໍ່? ບ່າວພາງ ບ່າວພາງຊື່ ໆ ບ່າວພາງຊື່ໆເນາະ. ເອົາ ນີ້ຄືເຈົ້າສາວພີ່ນ້ອງ ເຮົາກະແບບມາຖ່າຍປະເພນີງານແຕ່ງງານ. ໃສເຈົ້າບ່າວ? ເຈົ້າບ່າວບໍ່? ໂອ້ ສະບາຍດີເຈົ້າບ່າວ. ຫຼໍ່ເນາະ ເຈົ້າບ່າວເຈົ້າສາວຢູ່ນຳກັນເລີຍທຸກຄົນເລີຍ. 5 ປີບໍ່? ໂອ້ 15 ປີ ເອົາຜົວເລີຍເນາະ. ເອົາ ພີ່ນ້ອງ ສຳລັບບ້ານເຮົານີ້ກໍຄື 15 16 17 ປີ ຄືເອົາຜົວເລີຍເນາະ. ແມ່ນ. ໂອ້ ສ່ວນສາວສຸກນີ້ມື້ໃດຊິເອົາຜົວເຈົ້ານະ? ມື້ໜ້າກ່ອນ ມື້ໜ້າກ່ອນ ເຖົ້າກ່ອນເນາະ. ໝູ່ເອົາຜົວແລ້ວ. ໃຊ່. ສ່ວນເອື້ອຍຍັງຖ້າ ຍັງລໍຖ້າເນາະ ຍັງລໍຖ້າໃສ່ແນ່ເດີທຸກຄົນ. ອັນນີ້ຄືສາວສຸກ ແລ້ວກະໄດ້ພໍ້ໝູ່ຄູ່ ຕ້ອງທັກທາຍແບບນີ້ບໍ່? ອໍ ນ້ອງເອົາຜົວນີ້ປະມານຈັກເດືອນເນາະ? ບໍ່ຮອດ ລືມແລ້ວ ບໍ່ຮອດ 2 ເດືອນເນາະ. ແມ່ນ. ອໍ ປະມານເດືອນໜຶ່ງ ແລ້ວກະເຮັດງານແຕ່ງງານໃຫຍ່ເລີຍ. ອໍ ຊື່ວ່າຈັ່ງໃດໝູ່ເຈົ້ານີ້ເອົາຜົວນີ້? ອາເວີ. ອາເວີ. ອາຍຸຈັກປີ? 15 ປີ. 15 ປີນີ້ເອົາຜົວເລີຍເນາະ 15 ປີເນາະ. ຄັນ 15 ປີນີ້ກໍຄືຄ່າດອງ 15 ລ້ານເດີນ້ອງເດີ ຢ່າເອົາຫຼາຍເດີ. ເອົາ ທຸກຄົນເດີ ອັນນີ້ກໍຄືເຂົາເຈົ້າຍັງລໍຖ້າ ບໍ່ວ່າຈະເປັນເຖົ້າແກ່ພີ່ນ້ອງ ຫຼືວ່າໝໍສື່ ເຂົາເຈົ້າຍັງຊິເວົ້າຄ່າສິນສອດ ຮີດ 12 ຂອງ 14 ຊົນເຜົ່າມົ້ງກອງກ່ອນທຸກຄົນ ແລ້ວກໍຈຶ່ງເຂົ້າໄດ້ຢູ່ເຮືອນອີ່ພໍ່ອີ່ແມ່. ມື້ນີ້ທາງເຮືອນອີ່ພໍ່ອີ່ແມ່ ເຂົາເຈົ້າກໍຊິກຽມເຂົ້າຕົ້ມ ກ້ວຍ ພີ່ນ້ອງ ເພື່ອຕ້ອນຮັບລູກສາວຂອງເພິ່ນມາຢ້ຽມມາຢາມອີ່ພໍ່ອີ່ແມ່ ນັ້ນເປັນຕາມປະເພນີບ້ານເຮົາເດີທຸກຄົນ. ອັນນີ້ຄືເຈົ້າສາວ ເຈົ້າບ່າວເພິ່ນໜີກອງໄປແລ້ວທຸກຄົນ. ເຈົ້າບ່າວນີ້ຫຼໍ່ເນາະ ເນາະ ສາວສຸກເນາະ. ແມ່ນ. ເຈົ້າບ່າວນີ້ຫຼໍ່ດີເດ້ ເຈົ້າບ່າວເດ້. ເຈົ້າສາວກໍງາມ ເຈົ້າບ່າວກໍຫຼໍ່. ໂອ້ຍ ພີ່ນ້ອງເອີຍ ເອີ. ສຸພາບຄືກັນ. ເອົາ ພີ່ນ້ອງ ອັນນີ້ຄືຊາວບ້ານປະຈາຕຽນ ພີ່ນ້ອງ ເຂົາເຈົ້າກໍມາຫຼາຍໆຄົນເດ້ ບໍ່ວ່າຈະເປັນອີ່ພໍ່ອີ່ແມ່ມາສົ່ງເບິດ ພີ່ນ້ອງ ເປັນຕາມປະເພນີບ້ານເຮົາເດີທຸກຄົນ. ເອີ ເຈົ້າສາວໄປເຮັດງານຕອນນັ້ນບໍ່? ເຈົ້າໄປເຮັດງານຕອນນັ້ນບໍ່? ອໍ ໄດ້ເງິນຈັກລ້ານນ້ອງ ໄປເຮັດງານຢູ່ວຽງຈັນ? 2 ລ້ານ. 2 ລ້ານ. ໄດ້ເຮັດມາຈັກເດືອນນ້ອງ? ຮອດບໍ່ເດືອນໜຶ່ງບໍ່? ຮອດບໍ່? ບໍ່ຮອດ ບໍ່ຮອດ. ກໍເລີຍຄິດຮອດແຟນ ກັບມາ ກັບມາເອົາຜົວ ກັບມາແລ້ວເອົາຜົວເລີຍ. ໂອ້ ອໍ ເດືອນປາຍເນາະ ໄດ້ເງິນ 2 ລ້ານກີບ. ໂອ້ ພີ່ນ້ອງເອີຍ ຂະໜາດນ້ອງອາຍຸ 15 ປີ ຄົນສູ້ຊີວິດເລີຍທຸກຄົນ. ເພິ່ນໄປເຮັດງານຢູ່ວຽງຈັນບໍ່? ແມ່ນ. ໂອ້ ຮອດນະຄອນຫຼວງວຽງຈັນ ຂະໜາດບ່າວຕາບໍ່ເຄີຍມາຈັກເທື່ອນະຄອນຫຼວງເລີຍທຸກຄົນ. ສາວສຸກກໍບໍ່ຮູ້ ບໍ່ຮູ້ຈັກຊ້ຳ. ບໍ່ຮູ້ເລີຍບໍ່? ຮູ້ແຕ່ເມືອງນອງ ເມືອງນອງ ແລ້ວກໍບ້ານຕະກໍ. ສ່ວນສາວ ສາວອີ່ຫຍັງ ຂ້ອຍລືມແລ້ວ ເຈົ້າສາວນີ້. ສາວອາເວີ. ສາວອາເວີ ອາເວີ. ໂອ້ ສາວອາເວີ ອາຍຸ 15 ປີ ຄົນສູ້ຊີວິດ ຫາເງິນຫາຄຳທຸກຄົນເລີຍ. ສ່ວນພໍ່ນ້ອງ ຮະ? ຫຼານສາວ. ອັນນີ້ນະ? ອໍ ຫຼານສາວເຈົ້າບໍ່ນ້ອງ? ສະແດງວ່າເຂົ້າເຮືອນອີ່ພໍ່ອີ່ແມ່ຈັກໜ້ອຍນີ້ ຍັງຜູກແຂນບໍ່ ຫຼືວ່າຈັ່ງໃດ? ມື້ອື່ນ. ມື້ອື່ນບໍ່? ຜູກແຂນມື້ອື່ນບໍ່? ແມ່ນບໍ່ນ້ອງ? ຜູກແຂນບໍ່? ອໍ ເອົາ ພີ່ນ້ອງເອີຍ ນ້ອງກະເວົ້າລາວບໍ່ຄ່ອຍເກັ່ງປານໃດເດີທຸກຄົນເດີ. ອັນນີ້ເປັນໝູ່ຄູ່ຂອງສາວສຸກເດ້ ເອກະລັກຂອງຊົນເຜົ່າມົ້ງກອງນີ້ ເວລາເອົາຜົວຈັດງານແຕ່ງງານນີ້ຕ້ອງນຸ່ງສິ້ນຊົນເຜົ່າມົ້ງກອງເນາະ. ອັນນີ້ເປັນສິ້ນຫຍັງນ້ອງ? ສິ້ນຕະໂປ້ຍ ພາສາບ້ານຂ້ອຍເອີ້ນສິ້ນຈົກ. ແຕ່ກີ້ກໍຄືເຫັນນ້ອງໄປທາງໃດມີແຕ່ນຸ່ງສົ້ງເນາະ. ຄັນເອົາຜົວນຸ່ງສົ້ງບໍ່ໄດ້ບໍ່ ຜູ້ຍິງບໍ່? ອໍ ເຂົາບໍ່ໃຫ້ນຸ່ງ. ຄັນນຸ່ງສົ້ງນີ້ສະແດງວ່າເຂົາເວົ້າວ່າມັກຜູ້ບ່າວໃໝ່ອີກ. ໂອ້ ພີ່ນ້ອງເອີຍ ຕ້ອງນຸ່ງສິ້ນເດີທຸກຄົນ. ເອກະລັກຂອງຊົນເຜົ່າມົ້ງກອງເດີ ເວລາເອົາຜົວເດີທຸກຄົນ. ສະເພາະນ້ອງຕອນນັ້ນກີ້ ເວລານ້ອງໄປອາບນ້ຳບໍ່ ໄປຫຼິ້ນບໍ່ ມີແຕ່ນ້ອງນຸ່ງສົ້ງຢ່າງດຽວ. ມາຊຸດນີ້ນ້ອງກະນຸ່ງສິ້ນເດີທຸກຄົນ. ຕ້ອງປະຕິບັດປະເພນີບ້ານເຮົາເດີທຸກຄົນ. ຖ້າບໍ່ປະຕິບັດ ເຮົາເວລາເຮົາເອົາຜົວນີ້ ເຂົາເຈົ້າເວົ້າວ່າຜົວບໍ່ເຊື່ອເນາະ ເປັນ ຄິດວ່າຊູ້ເນາະ. ອໍ ຕ້ອງແບບນີ້ພີ່ນ້ອງ ເອກະລັກຊົນເຜົ່າມົ້ງກອງເດີທຸກຄົນ. ອັນນີ້ຄືເຖົ້າແກ່ໝໍສື່ ຊາວບ້ານໂຄນສີ ເຂົາເຈົ້າກໍຕ້ອນຮັບເດ້ ເຖົ້າແກ່ໝູ່ບ້ານປະຈາຕຽນມາມື້ນີ້ທຸກຄົນ. ຕ້ອງແບບນີ້ພີ່ນ້ອງ ປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມົ້ງກອງເດີທຸກຄົນ. ເຫັນບໍ່ ມັນແປກຫຼາຍເດ້ທຸກຄົນ. ອັນນີ້ຄືທາງຊາວໝູ່ບ້ານເຮົາມາສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ເອກະລັກຂອງຊົນເຜົ່າມົ້ງກອງບ້ານເຮົາເດີທຸກຄົນ. ສະບາຍດີຜູ້ສາວ. ສະບາຍດີ. ຊື່ວ່າຈັ່ງໃດເຈົ້າ? ຊື່ວ່າຈັ່ງໃດເຈົ້າ? ງາມເລີຍເນາະເຈົ້າເນາະ. ເຈົ້າອາຍຸຈັກປີເລີຍນ້ອງ? 18 18 ປີ. ເຈົ້າເປັນໝູ່ບ້ານປະຈາຕຽນບໍ່? ບ້ານຕຳຫຼວງ. ບ້ານຕຳຫຼວງ. ຕຳຫຼວງໃດ? ທາງໄປບ້ານດົງ. ໂອ້ ຊາວບ້ານຕຳຫຼວງ ຄົນງາມເດີທຸກຄົນ. ອັນນີ້ຄືຊາວບ້ານໂຄນສີ. ເອີ ສະແດງວ່ານ້ອງມື້ນີ້ກະມາຮ່ວມງານແຕ່ງງານຄືກັນບໍ່ນ້ອງ? ອໍ ຊາວບ້ານຕຳຫຼວງມີແຕ່ຄົນຈົບໆງາມໆທຸກຄົນເດ້. ມີແຕ່ຄົນງາມແບບທຳມະຊາດ. ອັນນີ້ກໍຜູ້ສາວບໍ່ທາງນີ້ບໍ່? ໂອ້ ເປັນຫຍັງນະແມ່ເຖົ້າ ເຈົ້າເຫງົາ? ຮະ? ເປັນຫຍັງເຈົ້າເຫງົາຢູ່ຜູ້ດຽວ? ໂອ້ ບໍ່ມີຜົວ. ຜົວກໍບໍ່ມີ ເງິນຄຳກໍບໍ່ມີ. ໂອ້ ສົມພໍເຫງົາທຸກຄົນ. ເຫັນເພິ່ນນັ່ງຢູ່ບັນໄດພີ່ນ້ອງ ເພິ່ນເຫງົາບໍ່ມີຜົວ ຍັງໂສດຍັງຊິງເນາະ. ໂອ້ ຍັງໂສດຍັງຊິງເດີທຸກຄົນ. ໝູ່ບ້ານຂອງນ້ອງນີ້ຜູ້ສາວຫຼາຍບໍ່ນ້ອງ? ຫຼາຍບໍ່? ອໍ ອີກມື້ໜ້າອ້າຍຂໍໄປຫຼິ້ນນຳໄດ້ບໍ່ນ້ອງ? ໄດ້ເນາະ. ປົກກະຕິອ້າຍມາຢ້ຽມມາຢາມໝູ່ບ້ານນ້ອງກະ ອ້າຍໄດ້ເຂົ້າແຕ່ເຮືອນພໍ່ເຖົ້າພັນເຕ ນ້ອງຮູ້ບໍ່? ອໍ ອັນນັ້ນກໍຄືພີ່ນ້ອງຂອງຂ້ອຍ. ໂອກາດໜ້າດຽວບ່າວຕາກະຊິຕາມຕິດປະເພນີທາງໝູ່ບ້ານຕຳຫຼວງເດີທຸກຄົນ. ອໍ ແມ່ນຫຍັງນີ້ສາວບິດ? ເຈາະ ເຈາະໃນ ເຈາະໃນຕາມຣີດໃຫ້ໃນ. ເຈາະຕາມຣີດໃຫ້ໃນ ສະປ່ຽນບໍ່ແຫຼະ ສະປ່ຽນ. ເອົາທຸກຄົນ ຕອນນີ້ເຈົ້າສາວກະຊິປ່ຽນຊຸດກ່ອນເດີ. ມາເດີພີ່ນ້ອງ ມື້ນີ້ ເອີຍ ເປາະຍາກີ່ບໍ່? ເທື່ອກໍມາເລີຍ ແຮງກະ ເຈົ້າບັງນະ ເນີ ໂນເຮີມໃຫ້ບັງໄປບໍ່? ອໍ ເຕຄື ອັນນີ້ກໍເຈົ້າສາວ ສາວອາວື ເອົາຜົວບ້ານນະ ປະຈະຕຽນເດີທຸກຄົນ. ຕອນນີ້ເຈົ້າສາວກໍຊິປ່ຽນຊຸດກ່ອນເດີ. ວິຖີຊົນນະບົດບ້ານເຮົາກໍຕ້ອງເປັນແບບນີ້ແຫຼະ ຕ້ອງປ່ຽນຊຸດເຈົ້າ ໃສ່ເສັ້ນມຸກເດີທຸກຄົນ ແລ້ວກໍເສື້ອສະໜິນ ຈັກ ມາດຽວ. ນີ້ທຸກຄົນ ສັນເຮົາໃນສັນບຸນູເຮີ້ຍ. ອາຍຸນັ້ນລະ ນາຍເດີ ອະເລະກະແອກະຍະ ຕ້ອງເສິບອາຍຸສະໜິນແດ່ໄດ໋. ຄືຕະເຈາະໃນອາຍຸໃນ ໃຫ້ກະເຕງກະ ກະເຕງ ເອົາກະເຕງ ເອົາກະເຕງອ່ອນເພງ. ເຈົ້າສາວບອກໃຫ້ຊ່ອຍກໍ ເອົາກະເຕງເລີຍ. ເບິ່ນລະ ກະກິນວ່າ ອາກີກຸມັນຄືໄອ້ ອາກິນວ່າໄດ້ ເອັດດຳລວງ ມັນຢູ່ເອັດ ກັດເດ້ ນັ່ງອະ ປະທະເລດົງໄວ້ ມັນເປາະປະກີ ປະດົງໃຫ້ ຊີມປະ ງາມແລ້ວ ໃສ່ຊຸດນີ້ໄປ. ຕອນນີ້ກໍແຕ່ງຕົວຮຽບຮ້ອຍເດ້ເຈົ້າສາວ ແຕ່ງຕົວກໍງາມເລີຍທຸກຄົນ ງາມແລ້ວ. ໄປເລີຍ. ອັນນີ້ກໍເປັນໝູ່ຄູ່ສາວໆເດີທຸກຄົນ ສາວເພງ ສາວເພງບໍ່? ນີ້ກໍເປັນໝູ່ຄູ່ ເອົາ ຕອນນີ້ເຈົ້າສາວກໍມາປ່ຽນຊຸດສຳເລັດແລ້ວເດີທຸກຄົນ. ຊຸດອັນນີ້ເປັນຊຸດຊົນເຜົ່າມົງກອງອີ່ຫຼີເລີຍທຸກຄົນ. ເວລາກ່ອນຊິເຂົ້າເຮືອນອີ່ພໍ່ອີ່ແມ່ຕ້ອງນຸ່ງຊຸດຊົນເຜົ່າມົງກອງ. ເອົາຕັ້ງ ນັ່ງຕັ້ງກ່ອນເນາະ ເພາະວ່າເດີນທາງມາໄກເດ້ ມັນເມື່ອຍຫຼາຍເດ້. ສະບາຍດີນ້ອງອານຽງ. ສະບາຍດີ. ອໍ ກໍຄືເຈົ້າມາຊ່ອຍວຽກບໍ່? ແມ່ນ. ອໍ ອັນນີ້ເປັນສາວອານຽງເດີທຸກຄົນ. ສາວ 12 ປີບໍ່ເຈົ້າວະ? ໂອ້ 12 ປີເລີຍບໍ່ສາວສຸກ? ບໍ່ແມ່ນ. ຈັກປີນ້ອງ? ເວົ້າແທ້ໆ. 14. ອໍ 14 15 ກໍຊິເອົາຄືກັນເດ້ເຈົ້າ ຂ້ອຍເບິ່ງນີ້. ເຈົ້າເປັນໝູ່ຄູ່ກັບສາວເວີຍບໍ່? ແມ່ນ. ເປັນພີ່ນ້ອງຫຼືວ່າຈັ່ງໃດນ້ອງ? ພີ່ນ້ອງ. ພີ່ນ້ອງກັນ. ອໍ ມື້ນີ້ກໍຄືນ້ອງມາຊ່ອຍວຽກເນາະ ມາຊ່ອຍວຽກ ລ້າງຖ້ວຍລ້າງຈານ ເຮັດກິນ ເປັນແມ່ຄົວ. ໂອ້ ໂດຍ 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 ໂດຍ. ເອົາ ພີ່ນ້ອງ ອີ່ແມ່ເພິ່ນວ່າເປັນພີ່ນ້ອງກັນ ຕ້ອງຊ່ອຍກັນ ເວລາເອົາ ກັນ ເວລາຈັດງານແຕ່ງງານຕ້ອງຊ່ອຍກັນພີ່ນ້ອງເຮົາ. ນ້ອງຊ່ອຍວຽກນີ້ປະມານຈັກມື້ແລ້ວນ້ອງ? ສີ່ມື້ແລ້ວ. ອໍ ສະແດງວ່າສີ່ມື້ນີ້ບໍ່ໄດ້ນອນເລີຍເນາະ ມີແຕ່ເຮັດວຽກ ໄປເກັບໃບຕອງ ເຮັດເຂົ້າຕົ້ມ ຕົ້ມເຂົ້າຕົ້ມ ແມ່ນບໍ່ນ້ອງ? ຕັກນ້ຳ. ໂອ້ ສະແດງວ່າຄົນສູ້ຊີວິດເດີທຸກຄົນ ນ້ອງສາວອານຽງ ຫ້າຜືນເດ້ບໍ່ແມ່ເຖົ້າ? ໂອ້ ຫ້າຜືນ ແລ້ວກະທີສີ່ຄືຫ້າຜູ້ບ່າວເລີຍເນາະ. ໂອ້ ເອົາ ພີ່ນ້ອງເອີຍ ແບບນີ້ລະປະເພນີບ້ານເຮົາເດີທຸກຄົນ. ອັນນີ້ທາງນັ້ນເດ້ ຜູ້ສາວບໍ່ ຫຼືວ່າຈັ່ງໃດ? ອໍ ໝູ່ບ້ານເຈົ້າບໍ່? ໂອ້ ມີແຕ່ຄົນງາມເນາະ. ສາວໝູ່ບ້ານຫຍັງນີ້? ບ້ານຄອນສີບໍ່? ໂອ້ ສາວບ້ານຄອນສີມີແຕ່ຄົນງາມ ສາວ 14 15 16 ເອົາ ເລືອກຜູ້ໃດໃຈກະເຈັບ 15 ປີໄປແລ້ວເດີທຸກຄົນ ຍັງເຫຼືອ 14 ກັບ 16 ຍັງເດີ. ແບບນີ້ພີ່ນ້ອງ ປະເພນີບ້ານເຮົາເດ້ ເຫັນບໍ່? ອັນນີ້ຄືຊາວບ້ານ ເຫັນເຈົ້າສາວມາເຮືອນອີ່ພໍ່ອີ່ແມ່ ເຂົາເຈົ້າຕ້ອງແນມເບິ່ງເດີທຸກຄົນເອີຍ ຄິດຮອດຫຼາຍ ກໍເລີຍເຂົາເຈົ້າກໍມາຢ້ຽມມາຢາມພີ່ນ້ອງ ແບບນີ້ປະເພນີບ້ານເຮົາເດີທຸກຄົນ. ພໍ່ສາວເອີຍ ອ້າຍຂໍຖາມ ຄ່າດອງນ້ອງເທົ່າໃດເຂົາໃຫ້ນະ? ບໍ່ຮູ້ບໍ່? ຍັງບໍ່ຮູ້ເລີຍເນາະ. ອໍ ນ້ອງກໍຍັງບໍ່ຮູ້ທຸກຄົນເດ້ ຂ້ອຍລະຄິດວ່າ ຄົນລາວເຖົ້າແກ່ຢາກເວົ້ານຳກັນ ຫາກະ ມື້ນີ້ ມື້ນີ້ ອໍ ສະແດງວ່າເຂົ້າຮອດເຮືອນອີ່ພໍ່ອີ່ແມ່ຈຶ່ງເວົ້າຄ່າດອງ. ບໍ່ ນີ້ໄປນຳຜົວມັນ. ໂອ້ ໂດຍ ສະແດງວ່າຍັງບໍ່ທັນເວົ້າຄ່າດອງເນາະ. ພໍ່ແມ່ເວົ້າກ່ອນຈັ່ງໄປ ໄດ້ ໄປກ່ອນ. ອັນນີ້ກໍຄືສາວເວີນີ້ໄປສູ່ຜູ້ບ່າວກ່ອນ. ໂອ້ ໄປກາງເວັນຫຼືວ່າກາງຄືນ? ກາງຄືນ ກາງຄືນເລີຍ. ໂອ້ ອີ່ຫຼີບໍ່ແມ່ເຖົ້າ? ອີ່ຫຼີ. ໂອ້ ພີ່ນ້ອງເອີຍ ສະແດງວ່ານີ້ນ້ອງນີ້ມັກອີ່ຫຼີເນາະ. ໂອ້ ຮັກແລ້ວເລືອກບໍ່ໄດ້ ຮັກແລ້ວຮັກເລີຍ. ກໍຄືສະແດງວ່າມື້ນີ້ເຂົາເຈົ້າຕ້ອງເວົ້າຕາມຫຼັງອີກເນາະ ຄ່າສິນສອດຄ່າດອງນະແມ່ເຖົ້າເນາະ. ໂອ້ ແບບນີ້ທຸກຄົນເດ້ ແມ່ນອີ່ຫຼີບໍ່ສາວເວີ? ເຈົ້າໄປກາງຄືນນີ້ບໍ່? ໂອ້ ພີ່ນ້ອງ ນ້ອງໄປກາງຄືນເລີຍທຸກຄົນ. ຂ້ອຍຄິດວ່າແມ່ເຖົ້າຂີ້ຕົວະ ແມ່ນຄວາມຈິງເລີຍທຸກຄົນ. ແບບນີ້ແຫຼະພີ່ນ້ອງ ຊີວິດເຮົາ ເວລາມັກຮັກກັນນີ້ ກາງຄືນກໍຕ້ອງໄປສູ່ຜູ້ບ່າວ ໄປລັກອີ່ພໍ່ເລີຍບໍ່? ໄປລັກພໍ່ແມ່. ໂອ້ ພໍ່ແມ່ບໍ່ຮູ້ເລີຍ. ບໍ່ຮູ້ເລີຍ. ໂອ້ ສົມພໍເນາະ ຕອນນັ້ນອີ່ພໍ່ອີ່ແມ່ເພິ່ນຖາມເຮົາເນາະ. ແມ່ນ. ເຫັນບໍ່ສາວອາເວີ ຂ້ອຍວ່າຜູ້ໄປຊ່ວຍໜ້າ ບໍ່ຈັກວ່າສາວອາເວີໄປທາງລັດແລ້ວ. ເອີ ສາວອາເວີຄິດວ່າເຈົ້າໄປຊ່ວຍໜ້າແລ້ວໃດ ບໍ່ຈັກວ່າເຈົ້າໄປແຕ່ກາງຄືນ. ພີ່ນ້ອງເອີຍ ແບບນີ້ແຫຼະພີ່ນ້ອງ ປະເພນີບ້ານເຮົາພີ່ນ້ອງ ເອົາເມືອກາງຄືນໄດ້ເດີທຸກຄົນ. ເອົາ ຈັ່ງໃດເຮົາກະຊິໄດ້ຖ່າຍແບບເຂົາເຈົ້າກະຕອນຊິເຂົ້າເຮືອນອີ່ພໍ່ອີ່ແມ່ເລີຍທຸກຄົນເດ້. ຕອນນີ້ສາວອາເວີກໍຍັງລໍຖ້າເຖົ້າແກ່ໝໍຊື່ເວົ້າຄ່າສິນສອດກ່ອນ ຫຼືວ່າເວົ້າຕາມປະເພນີ ທີ 12 ຂໍ້ 14 ຊຸມພາມັງກອງເດີທຸກຄົນ. ເອົາ ຕອນນີ້ອີ່ແມ່ເຖົ້າເພິ່ນວ່າຕ້ອງການຄູ່ເນາະ ໄປຫາຄູ່ບໍ່? ຫາຄູ່. ໂອ້ ອາຍຸຈັກປີເລີຍເຈົ້າ? ໂອ້ຍ ຕະດັກມາເລີຍ ຕະດັກ ຕະດັກ ຕະດັກນັງເຊີ ຕະດັກນັງເຊີ. ບໍ່ຮູ້ຈັກອາຍຸຕົວເອງເລີຍ ແຕ່ຮູ້ຍັງໂສດຍັງຊິງຕອນນີ້. ໂອ້ ຕ້ອງການຄູ່. ໄປເບິ່ງຄູ່ ໄປເບິ່ງຄູ່ ປະມານອາຍຸເທົ່າໃດ ແມ່ເຖົ້າຢາກໄດ້ນະ? ເທົ່າໃດກໍໄດ້ 60 ກໍໄດ້ ໄດ້ 70 ກໍໄດ້ ໄດ້. ໂອ້ ເອົາ ສາວໂສດຊິງເດີທຸກຄົນ ຈັດໄປ. ຖ້າຜູ້ໃດຍັງໂສດກໍມາຫາອາຍະເພິ່ນໄດ້ພີ່ນ້ອງເອີຍ ເພິ່ນວ່າອາຍຸຕົວເອງບໍ່ຮູ້ ຕອນສົງຄາມຄືເກີດ. ໂອ້ ສະໄໝແຕ່ສົງຄາມແມ່ນແມ່ເຖົ້າ? ບາງສົງຄາມກໍຄືເກີດປ່ອຍ. ໂອ້ ທຸກຄົນເດ້ ສະໄໝແຕ່ສົງຄາມ ບາງນັ້ນຕະລຸຢູ່ ສະແດງວ່າຮອດ ຄືໃນເກີດຕຶງກວາງ 50 ປີແລ້ວເນາະ 50 ປາຍປີເນາະ. ຄືຕະດັກ. ໂອ້ ເອົາ ເບີບໍ່? ເບີໂທເຈົ້າມີບໍ່? ເບີ ເບີ ແຊ່ເບີເປັງນົວໄກ່ຈານ. ໂອ້ ເພິ່ນວ່າຄັນມີເບີນີ້ຕ້ອງມີເປັງນົວກິນ ເພິ່ນວ່າພີ່ນ້ອງເອີຍ. ໂອ້ຍ ສົງສານນ້ອງລະ ສົງສານແມ່ເຖົ້າເພິ່ນຫຼາຍເດີທຸກຄົນເດ້. ເອົາ ເອົາ ພີ່ນ້ອງ ຂອບໃຈເດີແມ່ເຖົ້າເດີ. ຂອບໃຈ. ເອົາ ມື້ໜ້າຂ້ອຍຊິຕິດຕໍ່ໃຫ້ເຈົ້າຜູ້ບ່າວເດີ. ໄດ້ເນາະ? ໄດ້. ໂດຍ ບາຍບາຍແດ່ ບາຍບາຍ. ເອົາ ທຸກຄົນ ມື້ນີ້ຫຼັງຈາກຖ່າຍເຈົ້າສາວແລ້ວ ເຮົາກະຊິຖາມສາວນຽງ ເບິ່ງສາວນຽງມື້ນີ້ສຽງເຫງົາໆເດ້. ເປັນຈັ່ງໃດເນາະສາວນຽງ ເຈົ້າເຫງົາ ເຈົ້າຊິເອົາຜົວຄືກັນບໍ່ເນາະ? ແມ່ນ. ແມ່ນ. ອັນນີ້ຕອນນີ້ຍັງໂສດຍັງຊິງ? ຍັງ. ຄັນຖ້າມີຄົນຊິມັກຮັກນ້ອງນີ້ ນ້ອງເອົາອາຍຸປະມານເທົ່າໃດນ້ອງ? 30. 30 ຂຶ້ນໄປບໍ່? ແມ່ນ. ເວົ້າແທ້ບໍ່ນ້ອງ? ເວົ້າແທ້. ໂອ້ ສະແດງວ່ານ້ອງບໍ່ໄດ້ຕົວະເນາະ. ແມ່ນ. ຄັນຖ້າມີຄົນມັກຮັກໄປເລີຍ. ແມ່ນ. ຕອນນີ້ອາຍຸ 14 ປີ ຍັງຮອດ 18 ປີເດີ ຈຶ່ງເອົາຜົວເດີນ້ອງເດີ. ຖ້າເອົາຜົວກໍຄືບອກອີ່ພໍ່ອີ່ແມ່ກ່ອນ ຢ່າເຮັດຄືສາວອາເວີຍເດີ. ສາວອາເວີຍກໍຄືລັກອີ່ພໍ່ອີ່ແມ່ກາງຄືນເລີຍ ແມ່ນບໍ່ແມ່ເຖົ້າ? ແມ່ນ. ແມ່ນ ເຫັນບໍ່? ເອົ້າ ຈັ່ງໃດກະຜູ້ໃດ ມັກຮັກສາວອານຽງ ກໍສາມາດຕິດຕໍ່ໄດ້ເນາະ. ຊື່ເພຈຈະວ່າຈັ່ງໃດເນາະ? ສາວນ້ອຍໂສດເດີ. ສາວນ້ອຍໂສດເດີ ພາສາລາວເນາະ. ອໍ ສາວລາວ ເພາະວ່າບ່າວຕາກໍເບິ່ງວິຖີຊີວິດສາວອານຽງນີ້ສຸດຍອດຫຼາຍທຸກຄົນ ຂະຫຍັນຫຼາຍເລີຍພີ່ນ້ອງ ເປັນສາວສວຍໃນໝູ່ບ້ານນະທຸກຄົນ. ນ້ອງຊອບຜູ້ບ່າວອາຍຸລຸ້ນໃຫຍ່ພີ່ນ້ອງ. ຄັນຖ້າມັກຜູ້ບ່າວອາຍຸລຸ້ນໃຫຍ່ນີ້ ເຂົາຮັກຈິງບໍ່? ແມ່ນ. ອໍ ຄັນເອົາຜູ້ບ່າວອາຍຸລຸ້ນນ້ອຍ ຖ້າເອົາໄປແລ້ວກໍຄືຜູ້ບ່າວໄປທ່ຽວເນາະ ໄປຫາຜູ້ສາວຄົນໃໝ່ອີກ. ໂອ້ ຫວັງຂອງນ້ອງກໍຄືສຸດຍອດເລີຍພີ່ນ້ອງ ເບິດຄຳຊິເວົ້າເດີທຸກຄົນ. ບາຍບາຍ FC ນີ້ເດີນ້ອງ ບາຍບາຍ. ເອົາ ຊິເຂົ້າເລີຍບໍ່ແມ່ເຖົ້າຕອນນີ້? ຍັງ ອາຍຸໝົດບໍ່? ອາຍຸ ແມ່ນຫຍັງນີ້ນະ ແມ່ນຫຍັງນີ້ນະ? ອໍ ຢາບໍ່ຢູ່ນີ້ບໍ່? ຢາ ໂອ້ ປະເພນີເນາະ. ໂດຍ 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 ອັນນີ້ອີ່ແມ່ເພິ່ນໃຫ້ນ້ຳພີ່ນ້ອງ ກໍຄືສາວໝໍບ້ານປະຈຳຕຽນມາເດ້. ປະເພນີບ້ານເຮົາຕ້ອງແບບນີ້ທຸກຄົນ ຕ້ອງຍໍນ້ຳໃຫ້ແຂກມາຢ້ຽມມາຢາມໄປເຮືອນອີ່ພໍ່ອີ່ແມ່ ຕາມປະເພນີຮີດ 12 ຄອງ 14 ເດີທຸກຄົນ. ຫຼັງຈາກນັ້ນເຮົາຍັງລໍຖ້າເຖົ້າແກ່ໝໍຊື່ ຍັງຊິເວົ້າຄ່າສິນສອດຕາມປະເພນີບ້ານເຮົາ ຍັງບໍ່ທັນໄດ້ແລ້ວເທື່ອທຸກຄົນ. ກໍຄືອັນນີ້ຄືເຈົ້າສາວເດ້ ເຈົ້າສາວກໍຍັງລໍຖ້າຈຸດນີ້ພີ່ນ້ອງ. ຫຼັງຈາກນັ້ນກໍຄືເຂົາໄດ້ເຮືອນອີ່ພໍ່ອີ່ແມ່ ແລ້ວກໍໃຫ້ເຈົ້າສາວມາອອງ ພາສາບ້ານເຮົາເອີ້ນກະຫຍັງສະຣັງເດີທຸກຄົນ ເຫັນບໍ່? ບາງຄົນກໍຢູ່ໃນລົດ ບາງຄົນກໍຢູ່ຕາມກົກໄມ້ພີ່ນ້ອງ ເພາະວ່າມື້ນີ້ອາກາດກໍຮ້ອນ ຮ້ອນຫຼາຍທຸກຄົນ. ເຮັດຈັ່ງໃດປະເພນີບ້ານເຮົາ ຄັນເຮົາບໍ່ເຮັດມັນກໍບໍ່ບິດຮີດໄດ້ ກໍຄືເຈົ້າສາວຂຶ້ນເຮືອນອີ່ພໍ່ແມ່ບໍ່ໄດ້ ຄັນເຮົາບໍ່ໄດ້ເຮັດງານແບບນີ້ທຸກຄົນ ຕ້ອງເຮັດແບບນີ້ພີ່ນ້ອງ. ອັນນີ້ຄືສາວໝໍບ້ານເຂົາເຈົ້າກໍຕ້ອງໄປນອນພີ່ນ້ອງ ຕ້ອງໄປນອນໄດ້ ມື້ອື່ນຈຶ່ງກັບ ເພາະວ່າເຂົາເຈົ້າເອົາມາກິນເຮືອນເຈົ້າສາວ ມີງົວໂຕໜຶ່ງເດີທຸກຄົນ. ບັນຍາກາດໃນເຂດຊົນນະບົດມື້ນີ້ກະປະມານ 2 ໂມງແລງເດີທຸກຄົນ. ເຫັນບໍ່ ເຮືອນຊານບ້ານຊ່ອງເຂົາເຈົ້າແບບໂບລານແບບເດີມໆເລີຍພີ່ນ້ອງ ໝູ່ບ້ານນີ້ທຸກຄົນ ເປັນໝູ່ບ້ານຢູ່ຕາມປ່າຕາມດົງ.